ກອງປະຊຸມປະຈຳປີຂອງວຽກງານໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜ່ານລາຍການວິທະຍຸກະຈາຍສຽງ ໄດ້ຈັດຂຶ້ນໃນວັນທີ 6 ພະຈິກ ປີ 2025 ທີ່ໂຮງແຮມສຸນັນທາ ເມືອງປາກຊັນ ແຂວງບໍລິຄຳໄຊ ໂດຍການເປັນປະທານຮ່ວມ ແລະ ກ່າວເປີດກອງປະຊຸມ ໂດຍທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ກອງຄຳ ດວງແກ້ວ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ມີຜູ້ຕາງໜ້າຈາກວິທະຍຸກະຈາຍສຽງແຫ່ງຊາດ, ວິທະຍຸກະຈາຍສຽງ ແລະ ນັກຈັດລາຍການວິທະຍຸຈາກຫຼວງພະບາງ, ໄຊສົມບູນ, ຫົວພັນ, ວຽງຈັນ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ຈຳປາສັກ, ເຊກອງ, ບໍລິຄຳໄຊ, ແຂວງຊຽງຂວາງ ແລະ ວິທະຍຸກອງທັບປະຊາຊົນລາວເຂົ້າຮ່ວມ. ໃນໄລຍະຜ່ານມາ, ສະຖານີວິທະຍຸກະຈາຍສຽງແຂວງຄຳມ່ວນ ກໍໄດ້ມີສ່ວນຮ່ວມໃນການດຳເນີນລາຍການເສັ້ນທາງສູ່ຄວາມປອດໄພຈາກລູກລະເບີດບໍ່ທັນແຕກ, ໂດຍໄດ້ນຳເອົາຂໍ້ມູນກ່ຽວກັບລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ລາວ ມາອອກອາກາດຜ່ານວິທະຍຸກະຈາຍສຽງແຂວງຄຳມ່ວນ. ກອງປະຊຸມໃນຄັ້ງນີ້, ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວຽກງານໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກ ແມ່ນວຽກງານໜຶ່ງທີ່ມີຄວາມສຳຄັນໃນວຽກງານແກ້ໄຂບັນຫາລະເບີດບໍ່ທັນແຕກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເຮັດໃຫ້ພໍ່ແມ່ປະຊາຊົນ, ເດັກຍິງ ແລະ ເດັກຊາຍ ມີຄວາມຮູ້ກ່ຽວກັບຄວາມອັນຕະລາຍຈາກລະເບີດບໍ່ທັນແຕກ ແລະ ຮູ້ວິທີຫຼີກລ່ຽງ ແລະ ປ້ອງກັນ. ຈຸດປະສົງ ແລະ ຄາດໝາຍຂອງກອງປະຊຸມປະຈຳປີໃນຄັ້ງນີ້ ແມ່ນສຸມໃສ່ສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດລາຍການວິທະຍຸໃນໄລຍະຜ່ານມາ, ເຊິ່ງແມ່ນລາຍການເສັ້ນທາງສູ່ຄວາມປອດໄພນັ້ນວ່າມີຄວາມສະດວກ ແລະ ທ້າທາຍແນວໃດ ແລະ ຈະມີທິດທາງໃນຕໍ່ໜ້າຮ່ວມກັນແນວໃດ, ໂດຍສະເພາະການຜັນຂະຫຍາຍການຈັດລາຍການໄປທາງສື່ອອນລາຍ, ບາງແຂວງກໍເຮັດແລ້ວ. ການລາຍງານ, ການສົ່ງບົດລາຍງານແບບຟອມເຂົ້າຖານຂໍ້ມູນເດືອນລະແປດຄັ້ງ ຄືກັນກັບສັນຍາ ແມ່ນອອກອາກາດແປດຄັ້ງຕໍ່ເດືອນ, ເພາະປີໜ້າຈະເຮັດຝຶກອົບຮົມອີກຄັ້ງ ແລະ ຈະເຊີນພາກສ່ວນໃໝ່ເຂົ້າຮ່ວມດ້ວຍ. ການເອົາຂໍ້ມູນເນື້ອໃນຂອງນະໂຍບາຍການຊ່ວຍເຫຼືອຜູ້ຖືກເຄາະຮ້າຍ ເຂົ້າໂຄສະນາຜ່ານທາງລາຍການຍິ່ງຂຶ້ນ. ຕອນນີ້ແມ່ນເຫັນມີບາງແຂວງໄດ້ເຮັດແລ້ວ, ການຮ່ວມມືກັນກັບສະຖານີວິທະຍຸກອງທັບ ຖ້າຫາກຊ່ວຍໂຄສະນາເນື້ອໃນລະເບີດບໍ່ທັນແຕກ ຜ່ານຊ່ອງທາງຂອງທາງກອງທັບ ໂດຍອີງຕາມເງື່ອນໄຂ ແລະ ການເຂົ້າເຖິງປະຊາຊົນທີ່ກວ້າງຂຶ້ນ, ເພື່ອໃຫ້ຂໍ້ມູນການປ້ອງກັນໄພຈາກລະເບີດບໍ່ທັນແຕກ ເຂົ້າເຖິງກຸ່ມສ່ຽງໃຫ້ຫຼາຍທີ່ສຸດ. ທັງໝົດນີ້ກໍເພື່ອໃຫ້ທຸກພາກສ່ວນໄດ້ຮ່ວມກັນປະກອບສ່ວນ ແລະ ຜັນຂະຫຍາຍວຽກງານໂຄສະນາຜ່ານລາຍການວິທະຍຸນີ້, ໂດຍແນໃສ່ໃຫ້ປະຊາຊົນທີ່ຢູ່ໃນເຂດທີ່ມີຄວາມສ່ຽງ ໄດ້ມີຄວາມຮູ້ຈັກປ້ອງກັນຕົນເອງ, ພ້ອມນັ້ນກໍຮູ້ສະເໜີຂໍການຊ່ວຍເຫຼືອເມື່ອເກີດເຫດ ແລະ ວຽກງານອື່ນໆທີ່ກ່ຽວຂ້ອງ.